ພິທີສະຫຼຸບການສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ມ.4 ແລະ ມັດທະຍົມສຶກສາຕອນປາຍ ມ.7 ປະຈຳສົກປີ 2015 ຫາ 2016 ທົ່ວນະຄອນຫຼວງວຽງຈັນ ໄດ້ມີຂຶ້ນຢູ່ທີ່ໂຮງຮຽນມັດທະຍົມສຶກສາວຽງຈັນ ໃນວັນທີ 25 ກໍລະກົດຜ່ານມາ ໂດຍການເຂົ້າຮ່ວມຂອງທ່ານ ສີຫຸນ ສິດທິລືໄຊ ຮອງເຈົ້າຄອງນະຄອນຫຼວງວຽງຈັນ ປະທານການສອບເສັງຈົບຊັ້ນສົກຮຽນ 2015 ຫາ 2016 ພ້ອມດ້ວຍຜູ້ຕາງໜ້າຈາກກະຊວງສຶກສາທິການ ແລະ ກິລາ, ບັນດາເຈົ້າເມືອງ, ຮອງເຈົ້າເມືອງເກົ້າຕົວເມືອງ, ພະແນກການ, ຄູອາຈານ, ພໍ່ແມ່ຜູ້ປົກຄອງ ແລະ ນ້ອງນັກຮຽນທົ່ວນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ, ທ່ານ ຊົມພູ ແກ້ວປັນຍາ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຂຶ້ນຜ່ານລາຍງານບົດສະຫຼຸບການສອບເສັງຈົບຊັ້ນມັດທະຍົມສຶກສາຕອນຕົ້ນ ແລະ ຕອນປາຍ ສົກຮຽນ 2015 ຫາ 2016 ເຊິ່ງທົ່ວນະຄອນຫຼວງວຽງຈັນມີໂຮງຮຽນມັດທະຍົມຕອນຕົ້ນ ແລະ ຕອນປາຍທັງໝົດ 154 ແຫ່ງ, ໃນນັ້ນເອກະຊົນ 52 ແຫ່ງ, ມີນັກຮຽນທັງໝົດ 81,787 ຄົນ, ເປັນຍິງ 40,118 ຄົນ. ພາຍຫຼັງທີ່ໄດ້ເປີດສົກຮຽນໃໝ່ 2015 ຫາ 2016 ເປັນຕົ້ນມາ, ພະແນກສຶກສາທິການ ແລະ ກິລາ ກໍໄດ້ເອົາໃຈໃສ່ປຸກລະດົມທຸກພາກສ່ວນ, ໂດຍສະເພາະຜູ້ບໍລິຫານການສຶກສາ, ຄູອາຈານ ແລະ ນ້ອງນັກຮຽນທົ່ວນະຄອນຫຼວງວຽງຈັນ ໃຫ້ພ້ອມກັນຕັ້ງໜ້າພັດທະນາການສຶກສາ ແລະ ກິລາໃຫ້ມີຄວາມເຂັ້ມແຂງຮອບດ້ານ ເພື່ອປະຕິບັດຕາມຕົວເລກຄາດໝາຍຢ່າງມີຄຸນນະພາບ, ເຮັດໃຫ້ການຮຽນການສອບເສັງມີຜົນສຳເລັດຮອບດ້ານ, ສາມາດຊອກໄດ້ນັກຮຽນເກັ່ງສອບເສັງໄດ້ລະດັບຊາດ 10 ຄົນ, ໃນນັ້ນມີນັກຮຽນຊັ້ນ ປ.5 ຈຳນວນສາມຄົນ, ຊັ້ນ ມ.4 ຈຳນວນສາມຄົນ ແລະ ຊັ້ນ ມ.7 ຈຳນວນສີ່ຄົນ. ພ້ອມດຽວກັນນັ້ນຍັງມີນັກຮຽນທີ່ສອບເສັງໄດ້ອັນດັບໜຶ່ງຈຳນວນຫ້າຄົນ, ໃນນັ້ນມີຊັ້ນ ມ.4 ຈຳນວນສີ່ຄົນ ແລະ ຊັ້ນ ມ.7 ຈຳນວນໜຶ່ງຄົນ. ນອກນັ້ນກໍຍັງມີນັກຮຽນເກັ່ງຮອບດ້ານ ຊັ້ນ ມ.4 ມີ 129 ຄົນ, ຊັ້ນ ມ.7 261 ຄົນ, ເຊິ່ງສາມາດສອບເສັງໄດ້ຄະແນນ 7 ທຸກວິຊາຂຶ້ນໄປ ແລະ ຍັງຊອກໄດ້ຄູອາຈານທີ່ເປັນຕົວແບບໃນການສິດສອນນັກຮຽນເກັ່ງລະດັບຊາດ ແລະ ເກັ່ງຮອບດ້ານໄດ້ຈຳນວນ 30 ຄົນ. ເວົ້າລວມແລ້ວການສອບເສັງໃນສົກຮຽນນີ້ແມ່ນໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ໃນນັ້ນອາຈານ ວຽງສຸວັນ ພະໄຊສົມບັດ ຮັກສາການຜູ້ອຳນວຍການໂຮງຮຽນມັດທະຍົມສົມບູນວຽງຈັນ ໄດ້ມີປະສົບການສິດສອນມາເຖິງ 29 ປີ, ໂດຍໄດ້ຮັບລາງວັນຄູດີເດັ່ນລະດັບຊາດ ໃນຕຳແໜ່ງຄູປະສົບການ ນັບແຕ່ປີ 2009 ຈົນມາຮອດປັດຈຸບັນ ໄດ້ໃຫ້ສຳພາດກັບນັກຂ່າວພວກເຮົາວ່າ. ໃນນາມຂ້າພະເຈົ້າເປັນຄູສອນຜູ້ໜຶ່ງເນາະ ທີ່ໄດ້ປະສົບການສອນແມ່ນ 29 ປີເນາະ ແລ້ວກະໃນນາມຂ້າພະເຈົ້າເປັນຄູສອນປະຈຳຢູ່ໂຮງຮຽນນີ້ ແລ້ວກະໄດ້ບຳລຸງນັກຮຽນເກັ່ງມາໂດຍຕະຫຼອດເນາະ ແລະ ສ້າງນັກຮຽນເກັ່ງຢູ່ໃນລະດັບຊາດ ແລ້ວກະລະດັບນະຄອນຫຼວງ. ເພາະສະນັ້ນໃນການຮຽນ ການສຶກສາຮ່ຳຮຽນນີ້ ຖ້າວ່າຈະໄດ້ຮັບຜົນທີ່ເປັນທ່າທີ່ເພິ່ງພໍໃຈໄດ້ ກໍຕ້ອງແມ່ນຂຶ້ນກັບມີສາມປັດໄຈເນາະ. ປັດໄຈທີໜຶ່ງແມ່ນຕົວນັກຮຽນເອງເນາະ, ປັດໄຈທີສອງກໍຄືສະຖານທີ່ສຶກສາຮ່ຳຮຽນ ໂດຍສະເພາະກໍແມ່ນໂຮງຮຽນ ແລະ ປັດໄຈທີສາມກໍແມ່ນຜູ້ປົກຄອງນັກຮຽນ ທີ່ຈະເປັນຜູ້ຊຸກຍູ້ໃຫ້ນັກຮຽນຫັ້ນໄດ້ຮຽນດີເນາະ, ໝາຍຄວາມວ່າມີສາມປັດໄຈທາງຄອບຄົວພ້ອມ ແລະ ການເອົາໃຈໃສ່ຂອງນັກຮຽນ ເຫັນວ່າຢູ່ໃນສົກຮຽນຜ່ານມາ ໃນສົກຮຽນນີ້ເນາະ 2015-16 ນີ້ ນັກຮຽນກະມີຜົນສຳເລັດໃນການສອບເສັງຈົບຊັ້ນ. ຖືວ່າປີນີ້ເປັນປີໜຶ່ງທີ່ເພິ່ນໄດ້ປ່ຽນລະບົບການສອບເສັງໃໝ່ອີກຕື່ມເນາະ, ປັບປຸງ ມີການປັບປຸງລະບົບການສອບເສັງໃໝ່ ຄືວ່າເຮົາເສັງແບບປະລະໄນເນາະ ທັງ ມ.4 ແລ້ວກະ ມ.7 ແລ້ວກະປີນີ້ແມ່ນ ມ.7 ຫັ້ນຈະເສັງແຕ່ສອງມື້ ຄືສີ່ວິຊາຮຽນ ເປັນການປັບປຸງໃໝ່. ສຳລັບ ມ.4 ນະ ເສັງແບບເກົ່າ ແຕ່ຄຳຖາມຈະເປັນແບບຄຳຖາມແບບໃໝ່ເນາະ ເອີ້ນວ່າແບບເສັງແບບປະລະໄນທັງເບິດ. ໃນຕອນທ້າຍຂອງພິທີຍັງໄດ້ຮັບຟັງການໂອ້ລົມໃຫ້ທິດຊີ້ນຳຈາກທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ມີການມອບລາງວັນ, ໃບຍ້ອງຍໍໃຫ້ຄູອາຈານ, ນ້ອງນັກຮຽນທີ່ສອນດີຮຽນເກັ່ງໃນສົກຮຽນ 2015 ຫາ 2016 ອີກດ້ວຍ.